ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີພີ່ນ້ອງ. ຕອນນີ້ທິບກັບແມ່ນ້ອງນິວອອກມາຖ້າແມ່ນາງພີ່ນ້ອງ. ແມ່ນາງກໍຄືຄົນທີ່ມາສ້າງໂຮງຮຽນອະນຸບານແສງຈະເລີນ ເຊິ່ງມື້ນີ້ຖ້າມີນັດກັບແມ່ນາງ ແມ່ນາງຈະເດີນທາງມາເມືອງຊົນ ເພື່ອທີ່ຈະໄປລ້ຽງອາຫານເດັກນ້ອຍນັກຮຽນຢູ່ທີ່ບ້ານແສງຈະເລີນ ກໍຄືໂຮງຮຽນອະນຸບານແສງຈະເລີນ 1 ຫັ້ນນະພີ່ນ້ອງ. ຕອນນີ້ເພິ່ນກຳລັງເດີນທາງຈາກສະຫວັນມາ ໃກ້ຊິຮອດແລ້ວແຫຼະ. ທິບກັບແມ່ນ້ອງນິວກະເອົາລົດອອກມາລໍໄວ້ຂ້າງນອກ. ທຳອິດວ່າຊິນັ່ງລົດຄັນດຽວກັບເພິ່ນໄປ ແຕ່ວ່າໃນລົດຫັ້ນກະຫຼາຍຄົນ ເພິ່ນມາເກົ້າ ເກົ້າ ແລ້ວແຈ້ງພໍ່ບ້ານທ້ອງຖິ່ນແດ່ ແລ້ວກະແຈ້ງອັນນັ້ນທາງໂຮງຮຽນແດ່ ມາເກົ້າຄົນ ທັງເຮົາອີກ 11 ເພິ່ນອັນນັ້ນ ຮອດສະເຫຼີມຄິວ ເພິ່ນກຳລັງເດີນທາງມາຊິໄປລ້ຽງອາຫານພີ່ນ້ອງ ແລ້ວກະຊິໄປແວ່ໂຮງຮຽນບ້ານໜອງທີ ຫຼືວ່າແສງຈະເລີນ 2. ທິບກະງົງໆ ແສງຈະເລີນ 1 2 3 ນີ້ມັກຫຼົງກັນຕະຫຼອດ. ມື້ນັ້ນກະຫຼົງອະຫໍໂຄກອະຫໍໜາບ ນັ້ນແຫຼະພີ່ນ້ອງ. ຕອນນີ້ກະເປັນເວລາປະມານ 9 ໂມງປາຍ ນັດກັນປະມານ 9 ໂມງເຄິ່ງໜ້າຈະຮອດນີ້. ກະຊິໃຊ້ເວລາໃນການເດີນທາງໄປປະມານຈັກເຄິ່ງຊົ່ວໂມງ. ແມ່ນແລ້ວແຫຼະ ມື້ເຂົາຈະ ຕອນນີ້ມາຮອດບ້ານແລ້ວພີ່ນ້ອງ ບ້ານໜອງທີ ບ້ານໜອງທີນະ ຊິແວ່ໜອງທີກ່ອນ ເພາະວ່າແຜນທຳອິດກໍຄືຊິໄປແວ່ດົງເທບກ່ອນ ແຕ່ວ່າຕອນນີ້ປ່ຽນແຜນເນາະ ມາແວ່ໜອງທີກ່ອນ. ຊິເຂົ້າໄປໄດ້ບໍ່? ເອົາລົດຕູ້ເຂົ້າມາ ອັນຫວ່າງອັນໃດເຂົາກໍຍັງໄປໄດ້ຊະ. ອັນນີ້ກະເປັນທາງແວ່ໂຮງຮຽນເຮົາພີ່ນ້ອງ ກະຊິແວ່ເຂົ້າໄປປະມານຮອດບໍ່ 500 ແມັດ ບໍ່ຮອດເນາະ ຮອດບໍ່ຮອດຫຼັກຊ້ຳເນາະ. ມາຮອດແລ້ວພີ່ນ້ອງ. ໂອ້ຍ ລະວັງແຕ່ຂຸມ ຕໍ່ຕົວໜ້າອອກແລ້ວວ່າຕໍ່ເຮົາຕຳຫາ. ສະບາຍດີພໍ່ ປີທີ່ແລ້ວນີ້ພໍ່ກໍມາເດ້ເນາະ. ສະບາຍດີ. ໂດຍ ໂອ້ ເປັນໄດ ງາມຄືໃນກ້ອງຢູ່ບໍ່? ຕິດຕາມຢູ່ເດີ ເພາະວ່າມາແຕ່ນຳນາງລະ ສ່ຽວກັນ. ອໍ ມາແຕ່ພຸ້ນນຳກັນ. ແມ່ນ. ອໍ ໂດຍ ນຳກັນ. ໂດຍ ເພິ່ນພາມາທາງນັ້ນເນາະ ຖ້າເມືອທາງໃຫຍ່ເອົາ. ທາງນັ້ນທາງມັນບໍ່ຢາກດີ ທາງເມືອງຊົນເຮົາຫັ້ນນະ. ແຕ່ວ່າເຮົາຊິເຮັດໃໝ່ແຫຼະ. ແຕ່ບໍ່ເຈົ້າລະເປັນຜູ້ນຳພາອອກກໍໄດ້. ອັນນາ ເມືອຫັ້ນແນ່ ແມ່ລາວເຄີຍມາປີທີ່ແລ້ວເນາະ. ມາທັງສອງ ແຕ່ບໍ່ຈື່ທາງແມ່ນບໍ່? ບໍ່ແຫຼະ. ຈື່ເນາະ. ອ້າຍເປັນຜູ້ຂັບບໍ່? ຜູ້ໃດເປັນຜູ້ຂັບລົດ? ສະບາຍດີ ຢູ່ເດ້ ນ້ອງເນາະ. ສະບາຍດີ ແມ່ນບໍ່? ຂ້າເມືອບໍ່ຕ້ອງເມືອທາງນັ້ນເດີ ເມືອທາງນີ້ເລີຍ. ທິບແຊນແນວເນາະ. ອັນ ພໍດີ ແມ່ນ ເພິ່ນພາມາທາງລັດ. ວົງວຽນນີ້ຫວາ? ທາງວົງວຽນນະ ເຈົ້າຊື້ ແມ່ນ ທາງນີ້ໄປທາງ ໄປທາງໜອງພຳອີ່ຫຍັງຊີ້ນະ. ມັນທາງແບບນັ້ນເລີຍ ຄັນທາງ ທາງດີ. ອັນນັ້ນ ສີ່ແຍກຕຸກກວາງ ແລ້ວແລ່ນຊື້ເລີຍເນາະ. ແມ່ນ ອັນນີ້ແມ່ນບ້ານ ເພາະວ່າໄປຕາມທາງຍ່າງ ທາງນັ້ນ ທາງນັ້ນນະ ເຂົາກຳລັງຊິແປງໃໝ່ ໂຕບ່ອນອົງໝັງໄປນະ ເຂົາຊິເຮັດອອກພະລານ ແຕ່ເຂົາບໍ່ທັນໄດ້ເຮັດ. ແມ່ນ ເຂົາຊິເຮັດທາງດີເລີຍ. ບໍ່ໄດ້ເຂົ້າມາດົນແລ້ວ ເຂົ້າມາ. ອໍ ໄປ. ເລີ່ມຕັ້ງແຕ່ໄດ້ມາກໍ່ສ້າງໂຮງຮຽນອະນຸບານບ້ານແສງຈະເລີນ 1 ຫຼືວ່າໂຮງຮຽນບ້ານດົງເທບ ໃນແຕ່ລະປີຖ້າແມ່ນາງເດີນທາງມາລາວ ກໍຈະເດີນທາງມາຢ້ຽມໂຮງຮຽນພ້ອມ ແລະ ໃນຄັ້ງນີ້ກໍເຊັ່ນດຽວກັນ. ໃນແຕ່ລະຄັ້ງຂອງການເດີນທາງ ແມ່ນາງກໍຊິມາພ້ອມຍາດພີ່ນ້ອງ ແຕ່ວ່າໃນຄັ້ງນີ້ມີຄົນພິເສດຄົນໜຶ່ງມາພ້ອມ ນັ້ນກໍຄື FC ຊ່ອງທິບແຊນແນວນັ້ນເອງ ເຊິ່ງເດີນທາງມາຈາກສະຫະລັດອາເມລິກາ ເປັນໝູ່ກັບແມ່ນາງ ມາລາວແລ້ວ 19 ເທື່ອ ແລ້ວກໍເຄີຍໄປຊ່ວຍມາຫຼາຍບ່ອນ. ເພິ່ນບອກວ່າຕິດຕາມທິບມາຫຼາຍປີ ຫາກໍໄດ້ມາເຫັນຕົວຈິງ ແລະ ເພິ່ນກໍເຮັດຢູທູບພ້ອມໄດ໋ພີ່ນ້ອງ ເຊິ່ງຊ່ອງຂອງເພິ່ນກໍຂຶ້ນເທິງໜ້າຈໍຢູ່ໃນຕອນນີ້ ສາມາດກົດຕິດຕາມເພິ່ນໄດ້ເດີ. ເຈົ້າກໍດີໃຈເນາະ ໄດ້ພໍ້ທາງຄລິບດ້ວຍຕົວເອງແລ້ວເນາະ. ໂດຍ ແຕ່ຂ້າພະເຈົ້າກໍເປັນ FC ເພິ່ນຄືກັນ. ໂອ້ ຂອບໃຈຫຼາຍໆ. ຜູ້ຮັບການນະ ແລ່ນເງິນບໍ່ ຫຼືວ່າການຕິດຕໍ່ຈາກພີ່ນ້ອງທີ່ຢູ່ຕ່າງປະເທດເນາະ. ໂດຍ ຊອກໃຫ້ກໍແມ່ນນີ້ລະ ຕົວຈິງພີ່ນ້ອງໄດ້ພໍ້ລະ ຂອບໃຈເດີ. ໂດຍ ຂອບໃຈທິບຫຼາຍໆ. ເອົາຊີ້ຊະ ອັນນີ້ເດ້ ເຮົາປະມານ 400 ເຮົາຕັດໄປເລີຍເນາະ ແປວ່າໃນຈຳນວນແບບການສ້າງນີ້ ລະຫວ່າງທິບກັບພໍ່ບ້ານເນາະ ໄລ່ມາເບິ່ງການສ້າງຫ້ອງນ້ຳ. ເພິ່ນໄລ່ຈຳນວນນີ້ ແຕ່ວ່າເຈົ້າອັນນ່າ ເຈົ້າສັດທາເພິ່ນ ຜູ້ເພິ່ນຢາກຊ່ອຍຫັ້ນ ຫ້ອງນ້ຳຫັ້ນ ເພິ່ນໃຫ້ເງິນມາ 2000 ໂດລາ. ຄັນວ່າການສ້າງນີ້ມັນບໍ່ໝົດຮອດນີ້ ເຫຼືອເທົ່າໃດກໍເອົາມາຕື່ມໃສ່ນີ້ ໃນການສ້າງນີ້ເນາະ ເອົາເພື່ອຄວາມສະດວກ. ລະຫວ່າງການທີ່ວ່າໃຊ້ຈ່າຍແຕ່ລະຢ່າງນີ້ ຂໍມອບໃຫ້ລະຫວ່າງທິບກັບທາງພໍ່ບ້ານຊະ ເພາະວ່າໄລ່ມາເຮົາກໍບໍ່ມີຄວາມຮູ້ທາງດ້ານນີ້ ບໍ່ຮູ້ອັນອອກ ອັນໃດເປັນຄານ ອັນໃດເປັນຫຍັງ ເຮົາບໍ່ຮູ້ ເຮົາມີແຕ່ວ່າ ຝາເນາະ ຫຼັງຄາເນາະ ພື້ນເນາະ ແບບນີ້. ສຳລັບອັນການສ້າງຫ້ອງນ້ຳກ່ອນ ເພິ່ນສົ່ງມາ 2000 ໂດລາ ສຳລັບຫ້ອງນ້ຳ ແຕ່ວ່າອັນຕາມທິບລາວໄລ່ມາມີພັນປາຍ 1700 ບໍ? 1071 ໂດລາ. ເພື່ອເກີນເພື່ອຂາດ ຖ້າວ່າເຫຼືອເຮົາກໍຈະມາເຮັດຫຍັງຕໍ່ທາງນີ້ກໍໄດ້ ຖ້າວ່າບໍ່ພໍ ຄືຊິບໍ່ພໍ ບໍ່ພໍເປັນໄປບໍ່ໄດ້ແລ້ວ ເພາະວ່າເຮົາຊິເຮັດອັນແບບດຽວກັບທາງພຸ້ນແມ່ນບໍ່? ທີ່ມັນພໍນະບໍ່ ເພາະວ່າເຮົາບໍ່ໄດ້ໄລ່ສັງກະສີເດ້ແມ່ນາງ ສັງກະສີນະເຮົາເອົາຕົວນີ້ເລີຍ ນີ້ເດ້ ນີ້ເດ້ ມັນເຫຼືອ ມັນເຫຼືອເລີຍ ເຮົາໄລ່ ເຮົາຕັດຕົວນີ້ອອກ ກໍແຮງດີ. ຕຳອິດວ່າຊິໃສ່ເປັນສັງກະສີຫັ້ນນະ ແຕ່ວ່າຕົວນີ້ມັນກໍເຫຼືອຢູ່ ກໍເລີຍເອົາຕົວນີ້. ໄມ້ເຮົາກໍບໍ່ໄດ້ໄລ່ ເພາະວ່າໄມ້ຫັ້ນ ກໍດີເນາະ ໄມ້ຫັ້ນ ຕົວນັ້ນບໍ? ຕົວນັ້ນ ຖ້າວ່າບໍ່ພໍນີ້ທາງບ້ານເພີ່ມ ຫັ້ນລະ ທີ່ເຮົາໄລ່ອອກຫັ້ນນະ ຄືຕົວໃດທີ່ເຮົາມີແລ້ວແມ່ນເຮົາບໍ່ໄດ້ໃສ່ລົງໃນງົບນີ້ຫັ້ນນະ. ບັດນີ້ຄ່າຊ່າງເຮົາກໍບໍລິຈາກ ຄ່າຊ່າງນີ້ໃຊ້ຊ່າງໄວ້ມາບໍ່? ໃຊ້ ນີ້ຊ່າງ ນີ້ຊ່າງເຮັດໂຮງຮຽນນະແມ່ນາງ. ໂອ້ ດີ ເພິ່ນວ່າເຮັດໂຮງຮຽນ ສະແດງວ່າງົບທາງນີ້ດີກວ່າທາງພຸ້ນເດ້. ອັນນະ ຫ້ອງນ້ຳໃຫ້ໄດ້ສີ່ຫ້ອງຄືແບບເກົ່າບໍ່? ໄດ້ ເພາະວ່າ ໄດ້ເນາະ ຄັນງົບ 2000 ນະ ແນວໃດມັນກໍພໍຢູ່ແລ້ວ ເຮົາເພີ່ມອີກຫ້ອງໜຶ່ງ. ນີ້ແມ່ນຊ່າງ ເພິ່ນວ່າຄັນເຮັດໂຮງຮຽນແລ້ວນີ້ແຫຼະ ໂຕຫ້ອງນ້ຳຫັ້ນລະແມ່ນເພິ່ນບໍ່ເອົາຄ່າມື ເຮັດນຳກັນລວມບ້ານເລີຍ. ໂອ້ ເປັນຂອງສ່ວນລວມຂອງບ້ານ ແມ່ນ ເພິ່ນກໍຢູ່ບ້ານນີ້ ກໍດີແລ້ວເດ້. ລາຍຈ່າຍມັນກໍທຸນຫຼາຍເດ້ເນາະ. ເພາະວ່າອັນ ຄັນຫ້ອງນ້ຳນີ້ເຮົາຖ່າຍໃຫ້ເພິ່ນເບິ່ງ ແບບຄ້າຍໆອັນແສງຈະເລີນໜຶ່ງເນາະ ແຕ່ວ່າໃຫ້ເຮັດກວ້າງກວ່າ ຕົວນັ້ນຫ້ອມຫຼາຍ ຫ້ອມແຮງເນາະ. ແຕ່ວ່າຄວນຊິເປັນຫ້ອງນ້ຳຊາຍສອງ ຫ້ອງຍິງສອງ ບ່ອນລ້າງມືທາງໜ້າ. ຄືເຫັນຮູບອັນເກົ່າຢູ່ໃສມັນເດີ ເພາະວ່າເຮົາສົ່ງໃຫ້ຜູ້ເພິ່ນຢາກສ້າງຫັ້ນນະ ອັນຮູບໂຕເກົ່າຫັ້ນນະ ໂຕເກົ່າກັບໂຕໃໝ່. ກໍແບບດຽວກັບແສງຈະເລີນແຫຼະ ດຽວຈັກໜ້ອຍເຮົາໄປ ເຮົາຖ່າຍເອົາໃໝ່ກໍໄດ້. ມີຮູບເກົ່າຫັ້ນແຫຼະຕະກີ້ ແປວ່າເອົາໃຫ້ເພິ່ນເບິ່ງວ່າໃຫ້ເຮັດແບບຫັ້ນຊະ ມັນງາມເດ້ ແບບມັນງາມ ມັນເໝາະ ຫ້ອງຍິງສອງ ຫ້ອງຊາຍສອງ ສ້ວມແບບນັ່ງກັບແບບເກົ່າ ແບບຍ່ອງໆກັບແບບນັ່ງ ແບບຍ່ອງໆກັບ ແມ່ນ ເຮົາໃສ່ເພື່ອວ່າຜູ້ເຂົ້າທີ່ແບບວ່າ ຫ້ອງນ້ຳຊາຍບໍ່ໄດ້ຢືນຍ່ຽວບໍ່? ເຮົາບໍ່ໄດ້ໃສ່ ບໍ່ໄດ້ມີ ຄັນມີກໍດີ ແຕ່ວ່າຄັນງົບເຮົາເຫຼືອ ເຮົາສາມາດໃສ່ທາງຫຼັງກໍໄດ້ ແມ່ນ ທາງຫຼັງຫ້ອງນ້ຳ ເປັນບ່ອນຢືນ ອັນ ຈັກແມ່ນເອົາໄວ້ໃສບຸ ຊອກຫາກ່ອນເດີ ຊິໄດ້ມອບເງິນໂຕນີ້ໃຫ້ເພິ່ນກ່ອນ. ນີ້ວ່າຮູບເກົ່າ ມັນບໍ່ມີສັນຍານຊະເນາະໃນນີ້. ເງິນຫ້ອງນ້ຳຫັ້ນແຫຼະ ຈັກນາງໄວ້ໃສ. ອັນນີ້ຫ້ອງຢູ່ໃສ? ຂາຍຢູ່ໃສເກາະ? ຂາຍຢູ່ປ້ຳນ້ຳມັນ. ນີ້ໝາຍເຖິງວ່າໃສ່ອັນນັ້ນເປັນບ່ອນດຽວກັນ ຄົນລະຟາກ. ສົງໄສແມ່ນາງນີ້ໄລ່ຜິດບໍ່? 2000 ໂດລາເທົ່າໃດ? ເພິ່ນໂອນທາງອາເມລິກາ ເຮົາເລີຍຢູ່ເມືອງໄທແຫຼະ. ບັດນີ້ເຮົາຕ້ອງສົ່ງມາ ມັນເລດເທົ່າໃດ? ແຕ່ວ່າອັນໂຕນີ້ນີ້ເຮົາຊິຂໍມອບໃຫ້ກັບທິບບໍ? ໃຫ້ມອບໃຫ້ກັບທິບເນາະ ເພາະວ່າເຮົາປະສານງານ ເຮົາຈະປະສານງານກັບທິບໄປເລີຍ. ອັນນີ້ເອົາເປັນຢ່າງໆໄປສາກ່ອນ. ເລື່ອງໂຮງຮຽນນີ້ ເຮົາອາດຊິພະຍາຍາມຊ່ອຍ ແຕ່ວ່າເຮົາຈະຮັບໝົດບໍ່ໄດ້ ເພາະວ່າສະປອນເຊີເພິ່ນກໍເສຍແຫຼະ. ໄທເຮືອນເຮົາເພິ່ນເສຍ ຜູ້ເພິ່ນອັນນຳພາແດ່. ແຕ່ວ່າເຮົາອາດຈະເວົ້າກັບພວກໝູ່ຄູ່ ຈະວ່າເລື່ອງດິນຂໍນີ້ຍັງຄືເກົ່າບໍ່? ດິນອັນ ດິນບລັອກເນາະ. ດິນບລັອກຫັ້ນແຫຼະ ເວົ້າບໍ່ຖືກ. ແມ່ນ ອັນ 3000 3000 ໄດ້ກໍ 3800. ດິນບລັອກຫັ້ນ ເຮົາສົ່ງມາໃຫ້ແລ້ວຕຳອິດຫັ້ນ ແຕ່ວ່າເພິ່ນເອົາໄປສ້າງຫຍັງກ່ອນ? ໂຕນີ້ມັນເປັນໝໍ້ ເປັນອັນນັ້ນແຫຼະ ມອດໄມ້ນະ ມັນຊິບໍ່ກິນໄປອີກຫວາ? ເປັນຢ່າງຂອງມັນ. ບໍ່? ແມ່ນ ເປັນໄມ້ນີ້ ໄມ້ຕະເຄນ ມັນຊິເປັນຢ່າງຂອງມັນ ເປັນໄມ້ພຸ້ງ. ໂອ້ ເອົາມອບໂຕນີ້ເນາະ. ອໍ ເປັນເງິນບາດແລ້ວບໍ່ ຫຼືເປັນ ເປັນເງິນບາດແລ້ວ. ອັນ 60,200. 60,200 ບາດ. ສຳລັບຫ້ອງນ້ຳ ເພິ່ນສົ່ງມາໃຫ້ແຫຼະ ແມ່ນາງລະຢູ່ເມືອງໄທແຫຼະ. ອໍ. ເພິ່ນລະສົ່ງເຂົ້າແບັງເຮົາຢູ່ອາເມລິກາ ເຮົາກໍຕ້ອງໄດ້ມາຖອນເງິນບາດ. ໂດຍ. ອັນນີ້ຂໍມອບໃຫ້ທາງນີ້ເນາະ ເດີ ອັນໂຕຫ້ອງນ້ຳ. ກິນທາງນີ້ບໍ່? ໄດ້ມາຖ່າຍໄວ້. ໂອເຄ. ພວກເຈົ້າຄືບໍ່ຈັບກ້ອງຖ່າຍແດ່? ຖ່າຍແດ່ກ້ອງນີ້. ຖ່າຍທາງນອນໄວ້ເດີ. ການມອບເງິນແປງຫ້ອງນ້ຳໃຫ້ພີ່ນ້ອງເດີ. ເພາະວ່າເຮົາຊິສົ່ງໃຫ້ເພິ່ນເບິ່ງນີ້. ເອົາເທື່ອລະຢ່າງກ່ອນ. ອ່າຮະ ຈາກອັນນ່າ ດອກເຕີ ຄຳລີ. ໂອເຄ ເອົາ. ດອກເຕີ ເຈສັນ ຄຳລີ ໂອເຄ ຈາກລອສແອນເຈລິສ ກັບອັນນ່າ ມາດາມເພິ່ນ ສຸລິຍາ ຄຳລີ. ທ່ານໄດ້ຍິນເນາະ. ເພິ່ນໄດ້ອັນສົມທົບສ້າງຫ້ອງນ້ຳ ໂອເຄ ສຳລັບໂຮງຮຽນ ໂອເຄ ໂຮງຮຽນ ຫຍັງພໍ່ບ້ານ? ບ້ານໜອງທີ. ບ້ານໜອງທີ ຫຼືວ່າແສງຈະເລີນ 2. ແສງຈະເລີນ 2. ກໍໄດ້ເວົ້າໄປແລ້ວ. ອັນນີ້ເພິ່ນມີໂຮງຮຽນນີ້ຊື່ແສງຈະເລີນ ແຕ່ວ່າເພິ່ນມີສອງບ່ອນເນາະ. ເພິ່ນ ບ້ານເດີມລະແມ່ນບ້ານໜອງທີ ແຕ່ຕອນນີ້ເພິ່ນໂຮມເຂົ້າເປັນບ້ານໃຫຍ່ ເປັນບ້ານແສງຈະເລີນ ແຕ່ວ່າມີສາມຄຸ້ມ ເພິ່ນກໍເລີຍໃສ່ແສງຈະເລີນ 2. ໂອເຄ ຖ້າໄດ້ຍິນຈາກຄລິບເວົ້າເນາະ ພີ່ນ້ອງເນາະ. ໂອເຄ ປະມານນີ້. ອັນ ຂໍລາຍຊື່ເຈົ້າພາບ ຫຼືວ່າຊິໃຫ້ນຳຫຼັງ? ບໍ່ ອັນໃສ່ຊື່ເພິ່ນເດ້. ໂດຍ ໃສ່ເລີຍ. ແລ້ວກໍໃຜອີກຜູ້ໜຶ່ງ ຜູ້ໜຶ່ງ? ນີ້ ອັນ ລູກເພິ່ນຢູ່ໃນໂຟນ ສົ່ງໃຫ້. ໂດຍ ເອົາຫ້ອງນ້ຳແລ້ວ. ເອົາສ່ວນນີ້ກ່ອນຊະ ຢ້ານບໍ່ທັນໂຮງຮຽນ. ແລ້ວກໍໂຕໃດບັດນີ້? ຄັນ ອັນໂຕນີ້ດິນບລັອກນີ້ກະປະມານໝົດເທົ່າໃດ? ທີ່ເຮົາໄລ່ນີ້ລະແມ່ນ 1,800. ດິນບລັອກທີ່ຈິງເຮົາສົ່ງມາແລ້ວ ໂອ້ ແຕ່ວ່າເພິ່ນເອົາໄປເຮັດແນວອື່ນ. ໂຕນີ້ລະແມ່ນອັນ ເອົາ ແມ່ນໆ ຕອນນັ້ນເຮົາໄປໄດ້ໂຕນີ້ ເອົາແມ່ນໄດ້ເນາະ. ສົ່ງມາໂຕນັ້ນບໍ່ໄດ້ໂຕນີ້ ກໍບໍ່ເປັນຫຍັງ. ໂດຍ ເພາະວ່າເພິ່ນເຮັດຫຼັງໄປແລ້ວເດ້ ມັນເຄິ່ງໜຶ່ງແລ້ວ ກໍເລີຍໄດ້ປະຕໍ່ ບໍ່ຊັ້ນກໍ ໂຕນັ້ນບໍ່ແລ້ວ ມາເຮັດໂຕນີ້ພັດມັນຊິບໍ່ອັນຕໍ່ເນື່ອງກັນຫັ້ນນະ ກໍເລີຍໃຫ້ມັນແລ້ວເປັນໂຊນໆໄປ. ບັດນີ້ເພິ່ນຕ້ອງແອ້ມຝາກ່ອນແມ່ນບໍ່? ແມ່ນຕ້ອງການດິນບລັອກ. ບັດນີ້ລະແມ່ນເຮົາຊິໄດ້ກໍ່ຄານເດ້ ກໍ່ຄານກ່ອນ ຍຶດພື້ນນີ້ນະ ຍຶດພື້ນແລ້ວຈຶ່ງກໍ່. ຄວາມໝາຍວ່າຊີເມັນຫັ້ນຫວາ? ອັນ ເຮົາຊິ ໂຕຍັງບໍ່ເຂົ້າໃຈບໍ່? ໂຕນີ້ຄານແມ່ນໝາຍເຖິງອັນເຮົາຈອດຍຶດກັນນີ້ເດ້ແມ່ນາງ ແຕ່ລະເສົານີ້ມັນຕ້ອງຈອດກັນກ່ອນ ຈັບເສົາແຕ່ລະເສົາໃສ່ກັນ ເອີ້ນວ່າເທຄານ ເທຄານ ແລ້ວກໍມີປູນ ມີປູນ ປູນແດງ ຫີນຊາຍນີ້ເຮົາມີແລ້ວ ຄືຊິພໍຢູ່ ໂຕ ອັນນີ້ບັດເຈັດໂຕນີ້ເທົ່າໃດ? ໂຕນີ້ເຮົານະບໍ່ໄດ້ໄລ່ສະເພາະໄວ້ ເຈົ້າໄລ່ຈື່ບໍ່? ເຫຼັກເຈົ້າໄລ່ເທົ່າໃດມື້ນັ້ນ? ເຫຼັກພື້ນ 200 ເຫຼັກພື້ນ ເອົ້າ ບໍ່ແມ່ນ ໂຕນັ້ນນະໄລ່ເພື່ອໂຕເທິງເລີຍໄດ໋ 200 ຫັ້ນນະ. ບໍ່ ແຕ່ແມ່ນາງເວົ້າວ່າສະເພາະຄານລຸ່ມນີ້ນະ. ລອງໄລ່ເບິ່ງໃໝ່ດູ. ເທົ່າໃດກໍເວີຍ ມື້ ໄລ່ສ້າງ ບໍ່ໄດ້ເອົາມາເສຍອັນ ນີ້ເອົາມາຢູ່. ຮະ ມື້ນັ້ນເຮົາກໍໄລ່ຢູ່ຄັບ ເບິ່ງຢູ່ທາງຫຼັງນີ້ຫວາ ໄລ່ກໍໄດ້ຕົວະ. ອັນນ່າ ເຫຼັກນີ້ມັນຢູ່ 10 ແມັດເນາະ. 10 ແມັດ 10 ແມັດ 10 ແມັດມານີ້ນີ້ກໍເສົາລະ 4 ເຊັນແມ່ນບໍ່? ແມ່ນໆ. ຈັກເສົາແດງນັບດູ. ເອີຍ 35 ແມັດ ແມັດເດ້ 35 35 ແມັດ. ເບິ່ງດູ ມັນກໍ 4 ຫ້າຫົກ ມັນມີຈັກອັນນັ້ນ? ສີ່ ໜຶ່ງ ແປດ ສອງນີ້ ນີ້ສອງນີ້ ສີ່ ແປດ ສາມ ສາມ ແປດ ຫົກແຫຼະ. ກະປະມານເທົ່າໃດ? ປະມານ ອັນນີ້ແມ່ນ 6 6 ຄູນ 4 ເປັນເທົ່າໃດ? 6 4 24. 6 ຄູນ 4 24 ເຊັນເນາະ 24 ເຊັນນີ້ໂຕນອນ. ອັນໂຕຍາວເດ້ບັດນີ້ ໂຕນ້ອຍເລັກປອກ ໂຕນັ້ນກະ ໂຕນີ້ກະ 4 ເຊັນ 4 ເຊັນຈັ່ງເປັນແຖວໜຶ່ງແມ່ນບໍ່? ແມ່ນ. 4 ເຊັນ. ເວົ້າມານີ້ບໍ່ໄດ້ຮູ້ເດ້ນີ້. ແຖວໜຶ່ງມີ 4 ເຊັນເນາະ. ດຽວເດີ ແຖວໜຶ່ງມີ 4 ເຊັນ 4 ເຊັນນີ້ມັນໃສ່ຢູ່ສີ່ອັນ ກະ 4 4 16 ກະເປັນຢູ່ 16. ຕົງກາງບໍ່ໄດ້ໃສ່ ບໍ່ໃສ່ແບບ ບໍ່ແມ່ນ ຕາມຕາຜາ. ຕົວນີ້ບໍ່ໄດ້ໃສ່ ຕົວນີ້ໃສ່ສາມແລ້ວແມ່ນບໍ່? ໃສ່ແລ້ວນີ້ ແລ້ວນີ້ ແລ້ວນີ້ ແລ້ວນັ້ນ ຕົວນີ້ມັນຈະຕັດແຕ່ນີ້ ກະຕ້ອງ 16 ຄູນ 3. 48. ບໍ່ ມີແຕ່ຕັດ 48 ຄັນຫ້ອງນີ້ ຄັນຫ້ອງນັ້ນ 16 ຄູນ 3 ເປັນ 48 ເຊັນ. ສອງຫ້ອງອາຄານ ແລ້ວເຮົາຈະໃສ່ ໃສ່ຄັນອັນໜຶ່ງ. ເບິ່ງ ຄັນຫ້ອງ ຕົວນີ້ເທົ່າໃດວະ ລາຄາເທົ່າໃດ? ເຫັນແລ້ວຊິງາມເດ້ນີ້ ໂຮງຮຽນນີ້ເນາະ. ອັນບັດນີ້ເອົາ 24 ຄູນ ເອົາ 24 ບວກ 48 ດູ. 48. 72. 72 72 ລາຄາເທົ່າໃດກໍເຫຼັກເສັ້ນຕົວນີ້ 90 ພັນບໍ່? ເຫຼັກ 12 ອັນນີ້ ເບິ່ງລາຄາມາໃຫ້ເລີຍນະ. 90 ພັນ. 90 ພັນ ເອົາອັນ 72 ຄູນ 90 ພັນດູ ເປັນເທົ່າໃດ? 6,480,000. 6 ລ້ານ ຫານໃຫ້ອັນ 21 ພັນ. ຂໍເທເລໂຟນເນາະ. 6,480,000 ເນາະ ຫານ 21 ພັນ ລອງເບິ່ງ ໃສ່ເຕັມໂລດ ເຈົ້າຊິບໍ່ງົງ. 308 308. ມີເສດ 308 ໂດລາ ຄັນສະເພາະເຫຼັກ. ອັນບັດນີ້ລວດ ລວດກໍບໍ່ແພງເນາະ ຕີເປັນ 400 ພໍດີຄົບ. 400 ໂດລາ. ເຫຼັກປອກ ເຫຼັກປອກ ເຫຼັກປອກ. ເອີ ຍັງມີເຫຼັກປອກ ເຫຼັກປອກເອົາມາ ເອີ ເຫຼັກປອກ. ເຫຼັກປອກຕົວໃດກໍ ອັນນີ້ລາຍແລ້ວບໍ່ທຳຍາກ ເຫຼັກເສັ້ນ ອັນນັ້ນປິດກ່ອນກໍໄດ້ ມັນຊິອັນນັ້ນໝົດກ່ອນ. ແລ້ວກໍເຫຼັກ ອັນນ່າ ເຫຼັກປອກເນາະ ຕົວນີ້ 300 300 ປະມານ 500 ນີ້ແຫຼະ ຖ້າໄລ່ເຫຼັກປອກ. 500 ເງິນ 500 ເງິນຫຼຽນ. 500 ເງິນຫຼຽນເທົ່າໃດລະ ບາດ? ບໍ່ ຄັນບາດກະເທົ່າໃດ ໝື່ນປາຍ ປະມານໝື່ນປາຍ. ແຕ່ວ່າອັນແມ່ນາງມື້ອັນນັ້ນ ພັນໜຶ່ງໄດ້ບໍ່ 32 ຮ້ອຍໜຶ່ງ 32 ກໍໜ້າຈະປະມານນັ້ນ ແມ່ນບໍ່ແມ່ນາງ ຮ້ອຍໜຶ່ງ 3200 ບໍ່ ເທົ່າໃດດຽວນີ້? ແຕ່ວ່າອັນນີ້ອັນແມ່ນາງອັນສົມທົບໃສ່ ໂດຍ ສ້າງ 30,000 ບາດ. 30,000 ບາດເນາະ ກະເກືອບ 1,000 ໂດລາເນາະ ໂດຍ 1,000 ໂດລາ ເອົາໄປຈ່າຍກໍມີເດ້ ຈ່າຍເນາະ ເປັນໜີ້ ເປັນໜີ້ໄດ໋ ຄັນບໍ່ນັບມາ ເອົາເຂົ້າກະເປົາ ເພາະວ່າ ເອີ ບໍ່ນັບແລ້ວ. ເອີ ບໍ່ຕ້ອງນັບເດີ. ເອົາ ນັບຊະ ເພາະວ່າ ຖ່າຍຮູບກ່ອນ ຈັບກ່ອນ ທັງຕັ້ງທັງນອນເດ້. ບັດນີ້ເນາະ ອັນ ເພາະວ່າເຮົານະບໍ່ໄດ້ມີງົບມາແບບໝົດບາດດຽວຫັ້ນນະ ຄືທີ່ເຮົາເວົ້າກັບຊ່າງນີ້ ແລ້ວຄືເຮົາສ້າງເປັນແຕ່ລະອັນໄລຍະໄລຍະໄປນີ້ ເຮົາກໍຊິຈ່າຍກັນຕາມນີ້ບໍ່ ຫຼືວ່າຊິໂຮມສະສົມໄວ້ບາດດຽວ? ໄດ້ຄືກັນ ເຮັດໄປເທື່ອລະຢ່າງນຳກໍດີນະ ເນາະ. ແມ່ນ. ເອີ ເຈົ້າກໍຊິໄດ້ເບີກໄວ້ພ້ອມ ແຕ່ວ່າດຽວນີ້ຫັ້ນຍັງບໍ່ມີຄ່າສ້າງເດ້ນີ້ ມີແຕ່ຄ່າວັດສະດຸ. ຢ່າດອກ ຊ່າງເຂົາເຈົ້າບໍ່ສົນດອກ ເຂົາແລ້ວເຂົາຈະເອົາບາດດຽວ. ສ້າງນຳຫຼັງ ອັນຄືຄ່າສ້າງນີ້ເດ້ ຊິເຮັດຈັ່ງໃດປານະແມ່ນາງ ເຮົາເອົາບ່ວງນີ້ຈ່າຍຄ່າສ້າງກັບວັດສະດຸ ເອົາໃນຫັ້ນເລີຍລະ ເອົານັ້ນນີ້ເລີຍບໍ່? ອໍ ໝາຍເຖິງວ່າໃຫ້ ສົມມຸດວ່າເຮົາເຮັດເປັນຂັ້ນ ເອົາແບບນີ້ເອົາບໍ່? ສົມມຸດວ່າ ໝາຍເຖິງວ່າ ເທຄານນີ້ສ້າງຊິເອົາເທົ່າໃດ ແບບນີ້ ຫັ້ນແຫຼະ ໄດ້ລະວ່າຫັ້ນນະ. ແລ້ວອັນຖາມແມ່ນາງວ່າໂຕບ່ວງນີ້ລະແມ່ນຄ່າສ້າງກັບຄ່າວັດສະດຸເລີຍຢູ່ໃນນີ້ເລີຍ ຈ່າຍໄປພ້ອມກັນ. ເຮົາໄດ້ງົບມາຫັ້ນນະ ເຮົາຊິເຮັດຫຍັງເຮົາກໍ ແມ່ນ. ກະຢ່າໃຫ້ມັນເກີນແຫຼະ ກະສ່ຳນີ້ເນາະ ແມ່ນເອົາທີລະຢ່າງແລ້ວບວກຂຶ້ນອີກ ບວກຂຶ້ນເປັນ 100 ລ້ານ ຕາຍເນາະ. ໃຫ້ມັນຢູ່ໃນລາຄາໂຕນີ້ແຫຼະ ໃຫ້ມັນຢູ່ໃນ 78 ລ້ານຫັ້ນໄດ໋. ເອົາແຕ່ມີລາຍຕໍ່ໄປກະຊິເຫຼືອລົງໜ້ອຍລົງໜ້ອຍລົງ. ເຮົາຊິເອົາແບບງົບມາບາດດຽວຫັ້ນມັນບໍ່ໄດ້ ມັນບໍ່ໄດ້ແບບນັ້ນ ເພາະວ່າທາງນີ້ກໍຍັງຫຍຸ້ງໆ ໄລຍະນີ້ ຫຍຸ້ງຫຼາຍທາງຢູ່ ແຄ່ບໍ່ຄ່ອຍຢູ່. ກະໄດ້ຄືກັນ ເພາະວ່າເຮົາເຄີຍໄປສ້າງຢູ່ບຶກດົງຫັ້ນ ເຮົາກະເຮັດແບບນີ້ແຫຼະ ທີລະຂັ້ນ ທີລະຂັ້ນແບບນີ້ ເນາະ. ເຮັດແບບນີ້ໄດ້ເທົ່າໃດ ຢາກສ້າງຫຍັງສ້າງທີລະຢ່າງ ທີລະຢ່າງໄປເລີຍ ງົບແຕ່ລະຢ່າງເອົາ ຊິໄດ້ແບບນີ້. ເອີ ເອົາ ຕອນນີ້ຫັ້ນນະ ເຮົານະຊິເຮັດໂຕພື້ນກ່ອນ ຫຼືຊິເຮັດຫ້ອງນ້ຳກ່ອນ ເພາະຫ້ອງນ້ຳນີ້ມັນມີພໍແລ້ວ. ຄັນມີພໍກໍເອົານຳກ່ອນ. ແມ່ນ ເນາະ ຜູ້ເພິ່ນຢາກຊ່ອຍ ເພິ່ນຢາກເອົາຈຸດໂຕນີ້. ເຮົາກໍສ້າງຫ້ອງນ້ຳກ່ອນຢູ່ແລ້ວ ແລ້ວກໍວ່າງົບເຫຼືອຈະໝູນເຮົາ ຄືວຽກເຫຼັກວຽກຫຍັງນີ້ນະ ຄືບ້ານເຮັດໄດ້ເນາະ ມັນບໍ່ແມ່ນວຽກສີມືຫັ້ນນະ ເຮົາກໍເອົາຄົນບ້ານເຮົາມາເຮັດຊ່ວຍລາວ ຊ່ວຍລາວກໍຄ່າສ້າງມັນກໍຫຼຸດ ແມ່ນບໍ່ລະ? ເຂົາເຈົ້າຫາເອງກໍດອກ. ໄທບ້ານນີ້ເພິ່ນຊ່ອຍກັນດີຢູ່ດອກ. ມື້ໃດຊິເຮັດແລ້ວກໍແຈ້ງກັນ. ມື້ໃດຊິເຮັດງານງົບ ຊິເອົາຫຍັງກ່ອນ? ເຮົາໄດ້ແລ້ວເດ້. ສ້າງມາປຶບບາດດຽວບໍ? ແມ່ນແຫຼະ ເຮົາສ້າງມາແລ້ວກໍລົງມືເລີຍ. ຕ້ອງ ເອົາເຫຼັກກ່ອນ. ເຫຼັກກ່ອນ ເຫຼັກກັບປູນ. ມີເສົາເດ້ ຫຼືຊິໃສ່ເສົາບໍ່ ຫຼືວ່າຊິກໍ່ແບບອັນນັ້ນ ມັນຕ້ອງໄດ້ໃສ່ເສົາແລ້ວ ຫ້ອງນ້ຳຕັ້ງສີ່ຫ້ອງເນາະ. ໃສ່ເສົາກໍເອົາເສົາ ແລ້ວກໍເຫຼັກ ປູນ ແລ້ວກໍດິນບລັອກ. ເສົາມື້ນັ້ນເຮົາໄລ່ສີ່ ເນາະ. ທິບນີ້ຊິສ້າງ ຊິເປັນຄົນປຸກໄດ້ລະ ຮູ້ໝົດລະ. ເສົາເຮັດສອງຫ້ອງເດ້ ສອງຫ້ອງໃຫຍ່ແລ້ວຄັນເອົາ ຄັນຕອນນີ້ຖ້າວ່າເຮັດສາມແມ່ນບໍ່ ເຮົາສີ່ເສົາ ຄັນວ່າອັນ ດຽວຕ້ອງເອົາຫົກ ເຮົາຕ້ອງເອົາຫົກເສົາເນາະ. ສາມມັນບໍ່ພໍໃຊ້ດອກ. ນັກຮຽນຈັກຄົນຢູ່ນີ້? ອັນນັ້ນຄູ ຮະ? 50 ປາຍ. ໂອ້ ນ້ອຍເນາະ ນ້ອຍຢູ່. ບ້ານຍັງບໍ່ໃຫຍ່ ນ້ອຍ ຍັງບໍ່ໃຫຍ່ຂຶ້ນ ໃຫຍ່ຂຶ້ນ. ແຕ່ກໍຢ່າແຫຼະ ເຮົາເຮັດປະໄວ້ມັນກໍດີກວ່າ. ແມ່ນ. ອ່ະ ມາ ເຂົ້າພິທີເນາະ ບັດນີ້ເນາະ. ແລ້ວກໍເຂົ້າອັນນັ້ນ. ໃຫ້ນັ່ງໃສ ນັ່ງນີ້ບໍ່? ໂອ້ ເອົາໂຕນີ້ດອກ ໂຕແມ່ໄດ້ນີ້ ອັນນັ້ນໂຕຜູ້ ຍັງບໍ່ຄົບ ເອົາມາ ແມ່ນບໍ່? ຄົບແລ້ວບໍ່? ແມ່ນ ອໍ ມັນຍັງໂຕໜຶ່ງເດ້ ຍັງອີກໂຕໜຶ່ງ. ໂອ້ ໂຕນີ້ໃຫຍ່ກວ່າ ຊິເອົາແນ່ ປ່ຽນເອົາ. ເອົາໄປທາງນີ້ເດ້ ຍັງອີກໂຕໜຶ່ງ ຍັງອີກໂຕໜຶ່ງ. ເອີ ໄດ້ແລ້ວ. ໄດ້ຄົບແລ້ວ ຄົບແລ້ວ. ຈັບ ເອົາເຊີ ເອົາ ເອົາໝໍ້ ໄປຊ່ອຍລູກຫຼານຫຼາຍໆ ຫຼາຍເທື່ອ ໝັ້ນຂວັນຍືນ ໃຫ້ບຸນໝັ້ນຂວັນຍືນ ໃຫ້ເປັນຄູ່ບ້ານກາງເມືອງ ສາທຸ ໄປຕະຫຼອດຄ່ະເດີ ໝັ້ນຂວັນຍືນ ແມ່ ຄ່ະ ໝັ້ນຍືນ ໝັ້ນຍືນ. ສຸຂະພາບເຂັ້ມແຂງກໍຊິໄດ້ມາທຸກປີນະ. ອັນນີ້ກ່ອນເນາະ ຕົວຂອງຝາໄຂ່ມົດແດງນີ້. ໄຂ່ມົດແດງ. ເອົາ ອັນໃດ ໃນໂຮມກ່ອນ ໃນໂຮມໃຫຍ່ເພິ່ນມັດກ່ອນ. ເອົາມາຫຍັງອັນ ເອົາເພິ່ນຊິມີ ເຮັດແບບທຳມະຊາດບ້ານເຮົານະ. ໂອ້ ນີ້ແຫຼະຂອງມັກ. ບໍ່ໄດ້ຊ້າບໍ່ຊັ້ນ? ເອີ ພໍ່ແມ່ເພິ່ນກໍເຮັດແບບນີ້. ແມ່ນ. ບໍ່ໄດ້ຊ້າ. ເອົ້າ ແມ່ນຫຍັງກະ? ຊ້າ ປີນີ້ມີແຕ່ໝໍ້. ພັນພັນນ້ອຍເດີ ໃຫ້ເປັນຄູ່ບ້ານກາງເມືອງໄປ. ສາທຸ ມາສ້າງມາແປງໃຫ້ຫຼາຍ. ວ່າເຊີນໄດ້ຍິນແຕ່ເຂົາເວົ້າ 14 ກຸມພາ ແຕ່ເຮົາບໍ່ມີ ແມ່ນ 14 ກຸມພາ ເຮົາກໍມີແຕ່ໂຕນີ້ ນີ້ລະ. ອັນນີ້ຍັງ 17 ກຸມພາ. ແມ່ນ. ເນາະ. ເວົ້າດັງໆ ນະ ກໍບໍ່ໄດ້ຍິນເລີຍ. ຍ່າງຮອບກ່ອນໄດ້ ຍ່າງເລີຍ ຍ່າງເລີຍ ຍ່າງເລີຍ. ສາທຸ. ໂດຍ. ເອົາທາງນີ້ກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເທົ່າເງິນຈຸລານີ້ເດີ ເອີຍ ມາຢູ່ນຳລູກຊາດເດີ ນຳລູກນຳເຕົ້າເດີ ຄັນຕິດກໍຂໍໃຫ້ຖືສຸຂະພາບເຂັ້ມແຂງແຂງແຮງ ໃຫ້ມາຊ່ວຍແມ່ໃຫຍ່ມາເທື່ອໜ້າກໍໃຫ້ເຫັນຄືເກົ່ານີ້ລະ ບໍ່ໃຫ້ໄປທາງໃດແຫຼະ. ສາທຸ. ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສຸຂະພາບເຂັ້ມແຂງແຂງແຮງເດີ ສຸກກາຍສຸກໃຈ. ສາທຸ. ທິບ ໂອ້ ເພິ່ນເຮັດເອງຫວາ? ເພິ່ນມີສີໄມ້ລາຍມື ຄົນໃນບ້ານ. ໂອ້ ຜູ້ຍິງເດ້ ຜູ້ຍິງເນາະ. ຖ່າຍແດ່ ຖ່າຍແດ່. ໂອ້ ເຮັດຢູ່ບ້ານນີ້ບໍ? ອ້າຍ ແມ່ນ ໂຕນີ້ກໍແມ່ນ ຝີມື ເປັນຂອງທຳມະຊາດບ້ານເຮົາ. ໄຂ່ມົດແດງເດີ ກັບຕິບເຂົ້າເດີ. ເນາະ ເຖິງຊິບໍ່ຫຼາຍກໍ ແມ່ນໆ ໄຂ່ມົດແດງ. ລູກຫຼານນຳບໍ່? ໄປທາງຍ່າງໃຫ້ເພິ່ນ ໃຫ້ເພິ່ນເລີຍເນາະ. ຮອດທາງເຂົ້າໂຮງຮຽນດົງເທບແລ້ວພີ່ນ້ອງ ແສງຈະເລີນ 2 ນັກຮຽນກຳລັງເລີກໂຮງຮຽນເນາະ ພໍດີໄດ້ກິນອາຫານທ່ຽງພໍດີເລີຍ. ມີຫູມີຕາ ມີລົມຫາຍໃຈ ຊີວິດເລືອກເກີດບໍ່ໄດ້ ຕ່າງມີຈຸດໝາຍປາຍຝັນທຸກຄົນ ຄົນຍອມຮັກຄົນ ອຸທິດຕົນຍອມເສຍສະຫຼະ ສ່ວນສູ້ຜູ້ທີ່ດ້ອຍກວ່າ ໃຫ້ຄວາມເມດຕາເປັນບຸນກຸສົນ ເດັກດ້ອຍໂອກາດ ຍັງຂາດປັດໄຈຫຼາກລົ້ນ ເອື້ອອາທອນພວກເຮົາຈັກຫົນ ທ່ານກໍຄືຄົນ ປ່ຽມດ້ວຍນ້ຳໃຈ ຈະຢູ່ແດນໃດ ຈິດໃຈຜູກພັນບ້ານເຮົາ ເດັກນ້ອຍບ້ານນາປ່າເຂົາ ໂຮງຮຽນຫຼັງເກົ່າເຈົ້າເປັນຈັ່ງໃດ? ຝາກຄຳຫ່ວງຫາ ສົ່ງມາຢົດໜຶ່ງນ້ຳໃຈ ຊ່ວຍເຫຼືອຊົນເຊື້ອເຮົາໄດ້ ສຸດແສນພູມໃຈເກີດຮ່ວມເຜົ່າພັນ. ເພງນີ້ຟັງຍາມໃດກໍມ່ວນກະຊຶ້ງ ຮູ້ສຶກວ່າກິນໃຈແຮງ FC ຫຼາຍຄົນກໍແມ່ນມັກເພງນີ້. ເພງນີ້ກໍເຂົ້າກັບກິດຈະກຳແບບນີ້ເປັນຢ່າງດີ. ໂດຍເຈດຕະນາຂອງຜູ້ແຕ່ງກໍແມ່ນແຕ່ງຂຶ້ນມາເພື່ອສື່ເຖິງຄົນລາວຢູ່ໃນຕ່າງປະເທດທີ່ມີນ້ຳໃຈ ທີ່ຍາມໃດກໍຍັງຄິດຮອດບ້ານເກີດເມືອງນອນ ແລະກໍຍັງສົ່ງນ້ຳຈິດນ້ຳໃຈ ຫຼືວ່າກັບມາຊ່ວຍເຫຼືອພັດທະນາບ້ານເກີດຢູ່ສະເໝີ. ເຖິງວ່າບາງຄົນບໍ່ໄດ້ມາດ້ວຍຕົວເອງ ກໍຝາກນ້ຳຈິດນ້ຳໃຈມາຜ່ານທີມງານ ຫຼືວ່າຍາດພີ່ນ້ອງ. ແມ່ນາງເຖິງວ່າໂຮງຮຽນຫຼັງນີ້ຈະສ້າງສຳເລັດໄປແລ້ວກໍຕາມ ແຕ່ແມ່ນາງກໍຍັງມີຄວາມເປັນຫ່ວງເປັນໃຍ ແລະກໍກັບມາຢ້ຽມເປັນປະຈຳເລີຍ. ຫຼາຍຄັ້ງແລ້ວເດ້ທີ່ເພິ່ນມານີ້ ທິບກໍຈື່ບໍ່ໄດ້ວ່າຈັກເທື່ອແລ້ວ. ດີໃຈທີ່ວ່າມາຄັ້ງນີ້ກໍຍັງເຫັນຍາດພີ່ນ້ອງຂອງແມ່ນາງຄົບທຸກຄົນ. ຂາດໄປກໍຄົນໜຶ່ງ ແມ່ນົກເພິ່ນບໍ່ໄດ້ມານຳ ແລະອີກຢ່າງໃນຄັ້ງນີ້ກໍພິເສດສຸດໆ ກໍມີ FC ທິບມາພ້ອມ. ເຫັນ FC ຖ່າຍຄລິບລົງເຟສບຸກ ແລະກໍຢູທູບ ອັນເປັນອີກໜຶ່ງຊ່ອງທາງທີ່ເຮັດໃຫ້ເຈົ້າພາບເຈົ້າສັດທາໄດ້ຕິດຕາມຊົມບັນຍາກາດຂອງການມາປະເທດລາວ ແລະກໍການເຮັດກິດຈະກຳໃນແຕ່ລະຄັ້ງ. ຂໍຂອບໃຈແມ່ນາງພ້ອມເຈົ້າພາບທຸກຄົນທຸກທ່ານ ຍາດພີ່ນ້ອງ ທີມງານຂອງເພິ່ນທຸກຄົນເດີ. ເມນູໃນມື້ນີ້ກໍຄືເຂົ້າຜັດໄສ້ກອກຫວານ ມີໝາກແຕງ ແລະກະນ້ຳຈິ້ມນ້ຳຊຸບໃຫ້ ເຊິ່ງເປັນເມນູທີ່ກິນງ່າຍເຮັດງ່າຍ ແລະກະເດັກນ້ອຍມັກ. ຜ່ານມາໄປລ້ຽງເຂົ້າຢູ່ໃສກໍເຮັດແຕ່ເຂົ້າປຽກ ບັດນີ້ກໍລອງປ່ຽນເມນູແດ່ ເນື່ອງຈາກເວລາກໍມີຈຳກັດ ແລະກະອາກາດກໍອົບເອົ້າແດ່. ເຮັດເຂົ້າປຽກນີ້ກໍປາດ ພີ່ນ້ອງເອີຍ ເຫື່ອຍ້ອຍສັດໆໂລດແຫຼະ. ແລະກະມື້ນີ້ກໍມີນ້ອງໂຈ້ຍເນາະ ຄຳຄົມບາດໃຈ ເພິ່ນມາຊ່ວຍ. ທາງຢູທູບນີ້ທີ່ບໍ່ຮູ້ວ່າພີ່ນ້ອງເຄີຍເບິ່ງບໍ່ ແຕ່ວ່າຖ້າທາງເຟສບຸກນີ້ລາວຈະດັງ ເປັນຂວັນໃຈໄວລຸ້ນລາວເລີຍແຫຼະ. ຮູ້ຈັກ. ປີນີ້ແມ່ນົກໝູ່ແມ່ນາງ ເຊິ່ງເພິ່ນຢູ່ກຸງເທບ ຕອນນັ້ນເຄີຍຖ່າຍຄລິບນຳກັນເມື່ອປີທີ່ແລ້ວ ຂົນຂອງຈາກມຸກດາຫານຂ້າມມາລາວ ຈື່ໄດ້ບໍ່ພີ່ນ້ອງ? ປີນີ້ເຖິງວ່າເພິ່ນຈະບໍ່ໄດ້ມາ ແຕ່ກໍຝາກຕູ້ມາໃຫ້ອາຈານ. ປີທີ່ແລ້ວເພິ່ນຮັບປາກກັບຄູອະນຸບານໄວ້ວ່າຊິເອົາຕູ້ລຳໂພງມາໃຫ້ ແຕ່ວ່າປີນີ້ເພິ່ນບໍ່ໄດ້ມາ ເພິ່ນກໍເລີຍຝາກຕູ້ມານຳແມ່ນາງ. ຂໍຂອບຄຸນຫຼາຍໆເດີແມ່ນົກ. ແຊບບໍ່ອີ່ຫຼ້າ? ມື້ໜ້າກໍຢາກກິນອີກບໍ່ແບບນີ້? ກິນອີກບໍ່ແບບນີ້? ເດັກໆກິນຢ່າງແຊບເລີຍເນາະ. ມີທັງໄສ້ກອກຫວານ ມີທັງເຂົ້າຜັດ ແລ້ວກໍມີນ້ຳຊຸບພ້ອມ. ໂອ້ ນ້ອຍໆນີ້ກໍກິນ ໂອ້ ກິນໝາກແຕງພ້ອມ. ແຊບບໍ່ອີ່ຫຼ້າ? ແຊບບໍ່ລູກ? ແຊບບໍ່? ອີ່ຫຼ້າເຂົ້າຫ້ອງໃດ? ແມ່ນອະນຸບານ. ນັກຮຽນອະນຸບານຂອງຄຸນຄູສຸທຳມານ. ແຊບບໍ່ລູກ? ແຊບບໍ່ບັກຫຼ້າ? ໃສ່ກິນແລ້ວເຈົ້າຫາ ເຈົ້າກິນແລ້ວ ກິນແລ້ວບໍ່? ໃສ່ລອງສົດເບິ່ງດູ. ມັກແຮງ. ທາງນີ້ກິນ ເພາະວ່າເພິ່ນຫັ້ນກິນເຂົ້າທ່ຽງນຳແດ່ແຫຼະເນາະ. ສະບາຍດີ. ຊື່ຫຍັງເນາະ? ອີ່ຫຼ້າຊື່ຫຍັງ? ຊື່ໂລດ. ຮຽນຢູ່ຫ້ອງ ປໍໃດ? ປໍ 5. ປໍ 5 ສະແດງວ່າປີໜ້ານີ້ກໍຂຶ້ນ ມໍ 1 ໄປຮຽນໝ່ອງອື່ນແລ້ວແມ່ນບໍ່? ໂດຍ. ເປັນຈັ່ງໃດມື້ນີ້ອາຫານ? ແຊບ. ແຊບ. ກິນໝົດບໍ່? ເປັນຫຍັງຄືກິນບໍ່ເບິດ? ມັນແຊບຄືກິນບໍ່ໝົດ? ອີ່ມແລ້ວ. ມັນກ່ອງໃຫຍ່ແມ່ນບໍ່? ຢາກໃຫ້ອີ່ຫຼ້າເນາະ ເປັນຕົວແທນຂອບໃຈຜູ້ໃຫຍ່ໃຈດີທີ່ເພິ່ນມາລ້ຽງອາຫານໃນມື້ນີ້ ເປັນຕົວແທນໝູ່ໝົດທຸກຄົນເລີຍ. ຂອບໃຈຜູ້ໃຫຍ່ໃຈດີ ອວຍພອນໃຫ້ເພິ່ນແດ່. ອີ່ຫຼ້າຊື່ແນວໃດ? ຊື່ເຊຍ. ຢູ່ຫ້ອງ ປໍໃດ? ປໍ 5 ຄືກັນເນາະ. ໃຫ້ອີ່ຫຼ້າເປັນຕົວແທນອວຍພອນໃຫ້ຜູ້ໃຫຍ່ໃຈດີທີ່ເພິ່ນມາລ້ຽງອາຫານໃນມື້ນີ້. ເອີຍ ບໍ່ຕ້ອງອາຍ ຊິເປັນຫຍັງ. ນົບງາມໆ ລູກ ນົບງາມໆ. ເດັກໆກໍກິນອີ່ມກັນໝົດແລ້ວພີ່ນ້ອງ ກໍຊິໄດ້ຮອດເວລາກັບເມືອພັກຜ່ອນຢູ່ເຮືອນ ເພື່ອທີ່ຈະກຽມມາຮຽນອີກໃນຕອນຄາບແລງເນາະ. ຢ່າເພີ່ມເມືອເດີ ຖ່າຍຮູບກ່ອນເດີ. ບອກເຈົ້າແມ່ ອັນນັ້ນບໍ່ເພີ່ມເມືອເດີ ຖ່າຍຮູບນຳກັນກ່ອນເດີ. ອັນເດ້ຫັ້ນ ອ່າງງອກ ເຂົາວ່າແມ່ວ່າເອົາເທື່ອລະຄົນ ໄດ້ໝົດທຸກຄົນ ແຕ່ຢ່າຊິງກັນຫຼາຍລູກ ມັນຊິອັນນັ້ນຫັ້ນ. ຕອນນີ້ກໍກັບອອກມາຈາກໂຮງຮຽນແສງຈະເລີນແລ້ວພີ່ນ້ອງ ແຕ່ວ່າບໍ່ທັນໄດ້ກັບ ແຕ່ວ່າແມ່ນາງເພິ່ນກັບແລ້ວ ທີ່ມັນມາແວ່ເຮືອນໝູ່ ມາແວ່ຢາມໝູ່ ແລ້ວກໍມາຖ່າຍຣີວິວໝູ່ບ້ານ ກ່ອນທີ່ຈະເດີນທາງກັບ. ມື້ນີ້ກໍຖືວ່າເປັນອີກມື້ໜຶ່ງດີໆ ພີ່ນ້ອງ ກະໄດ້ງົບເຮັດຫ້ອງນ້ຳມາແລ້ວ ສຳລັບໂຮງຮຽນບ້ານໜອງທີ ຫຼືວ່າແສງຈະເລີນ 2 ແລ້ວກະໄດ້ງົບຈຳນວນໜຶ່ງ ເພື່ອທີ່ຈະມາເທພື້ນໂຮງຮຽນເປັນງົບສ່ວນຕົວຂອງແມ່ນາງ ແລ້ວກະໄດ້ມາລ້ຽງອາຫານເດັກນ້ອຍນັກຮຽນຢູ່ທີ່ໂຮງຮຽນອະນຸບານແສງຈະເລີນ 1 ຫຼືວ່າບ້ານໜອງເທບ ສຳເລັດແລ້ວພີ່ນ້ອງ. ກະຂອບໃຈແມ່ນາງ ແລ້ວກະທີມງານແມ່ນາງ ຍາດພີ່ນ້ອງຂອງເພິ່ນທຸກຄົນຫຼາຍໆ ທີ່ວ່າໄດ້ເຮັດໃຫ້ມີກິດຈະກຳດີໆແບບນີ້ເກີດຂຶ້ນເນາະ. ແລ້ວກະສຳລັບງົບທີ່ວ່າໃຫ້ມາເຮັດຫ້ອງນ້ຳນັ້ນມີລາຍຊື່ຢູ່ເນາະ ແຕ່ວ່າແມ່ນາງເພິ່ນບໍ່ທັນໄດ້ສົ່ງລາຍຊື່ໃຫ້ທິບ ດຽວຊິເອົາຂຶ້ນເທິງໜ້າຈໍ. ກະຂອບບຸນຂອບຄຸນຫຼາຍໆ ຂອບໃຈຫຼາຍໆເດີ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ເງິນໄຫຼນອງທອງໄຫຼມາ ເຮັດກິດຈະກຳຄັ້ງນີ້ກໍຂໍໃຫ້ເງິນໄຫຼມາເທມາຫຼາຍຂຶ້ນກວ່າເກົ່າອີກເດີ ສາທຸ. Happy Chinese Year. ມື້ນີ້ກໍເປັນມື້ດີອີກ ມາເຈີໝູ່ອີກພີ່ນ້ອງ ດຽວຊິໃຫ້ເບິ່ງໃນຄລິບຕໍ່ໄປເນາະ. ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ ສະບາຍດີ.